ເທົ່າພຸ້ນ. ມາແຕ່ໃສນະ? ຮະ? ບ້ານແກ້ງດວງ. ໂທ້ ເປື້ອນເບິດເລີຍເນາະ. ຫວາຍບໍ່? ແມ່ນ. ໂອ້ຍ ຕິດເບິດເລີຍພີ້. ຂີ້ຕົມດີດໃຊ່ບໍ່? ແມ່ນ. ໂອ້ຍເນາະ. ໄປລ້າງກ່ອນ. ເອົາ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະ ພີ່ນ້ອງເອີຍ. ຟ້າຝົນຫາຊິເຊົາຕົກ ພີ່ນ້ອງເອີຍ. ຫາຊິອອກມາຖ່າຍການຖ່າຍງານໄດ້ເນາະພີ່ນ້ອງ. ໂອ້ຍ ຝົນນີ້ກໍຕົກຊຸມື້ຊຸເວັນເນາະພີ່ນ້ອງເອີຍ. ເອົາ ມື້ນີ້ກໍໄດ້ເດີນທາງເຂົ້າມາຫາທາງນ້ອງຫົວ ນ້ອງຈັນເພິ່ນຄືເກົ່າເນາະພີ່ນ້ອງເອີຍ. ແຕ່ບໍ່ຮູ້ວ່າຢູ່ຫຼືບໍ່ເນາະ ຄືງຽບເຫງົາແທ້ເນາະພີ່ນ້ອງເອີຍ. ໄປ ຂຶ້ນໄປເບິ່ງກ່ອນພີ່ນ້ອງເອີຍ ຢູ່ຢູ່ບໍ່? ທາງທີມງານເຮົາກັບເພິ່ນກໍໄດ້ເດີນທາງກັບກັນແດ່ແລ້ວເນາະພີ່ນ້ອງເອີຍ. ໂອ້ຍ ມາຫາເຖົ້າແມ່ອັນເຝົ້າກອງໄຟນີ້ແຫຼະ ບໍ່ໄດ້ໄປທາງໃດນີ້ເນາະ. ສະບາຍດີແມ່. ໂດຍ ສະບາຍດີ. ໃສນ້ອງໆເພິ່ນໄປໃສລະ? ຈັກໄປໃສ ເຂົາໄປຫາໜໍ່ໄມ້ນີ້ຫັ້ນ. ໄປຫາໜໍ່ໄມ້? ໂດຍ ເຂົາໄປຫາໜໍ່ໄມ້ແຕ່ເຊົ້າ ເຂົາກໍໄປ. ໝົດເຂົາອັດ. ຍັງບໍ່ທັນມາຢູ່ເນາະ. ໂດຍ. ໜຶ້ງເຂົ້າອີກແລ້ວ. ໂດຍ. ໄດ້ຫຍັງກິນ? ແກງໜໍ່ໄມ້. ແກງໜໍ່ໄມ້. ຊິແກງໜໍ່ໄມ້. ໂດຍ. ເອີຍ ເພື່ອອັນເຮືອນແລ້ວຊານແລ້ວ ຢ້ານເຂົ້າລາວນີ້ເບິດຢູ່ບັດນີ້ເນາະ. ເອົາແຕ່ກອງໄຟນີ້ແຫຼະ ທາງແມ່ ເຖົ້າແມ່ເພິ່ນ ພີ່ນ້ອງເອີຍ. ໜຶ້ງຈັກຮອບແລ້ວມື້ນີ້? ຮອບດຽວ. ຮອບດຽວ. ແຕ່ເຊົ້າ ຮອບດຽວ ສອງຮອບ. ລົງແລ້ວບໍ່ ນ້ຳມັນຖ້ວມເຂົ້ານະ? ຍັງ. ຍັງຢູ່. ນີ້ກໍຂຶ້ນອີກນ້ຳ. ຂຶ້ນອີກລະ. ໂດຍ. ຝົນຕົກບໍ່ຢ່າບໍ່ເຊົາ ພີ່ນ້ອງເອີຍ. ໄປໃສກໍລຳບາກ ໄປມາກໍລຳບາກ. ນີ້ກໍ ເຮັດຫຍັງກໍຍາກ. ອີກນ້ຳ. ນາເຮົາກໍກ່ຽວເຂົ້າແລ້ວ ເພາະວ່າຝົນຕົກໃສ່ປຽກເບິດຢູ່. ໂອ້ຍ ວ່າ ແມ່ເຂົາກໍຍັງຄາຢູ່ໄຮ່. ຈັກຊິເຮັດຈັ່ງໃດ. ຝົນຕົກ ນີ້ກໍຂຶ້ນຕໍ່ອີກນະ. ເຈົ້າກໍຕ້ອງເອົາຂ້າມເຊມາຄືກັນບໍ່ ຂອງເຈົ້າກໍ? ໂດຍ. ເອົາຂ້າມເຮືອມາຄືກັນບໍ່? ໂດຍ. ເພາະວ່າເຮົາໄປມື້ນັ້ນໄປຫາທາງນ້ອງບຸດເພິ່ນ ມື້ນ້ຳຂຶ້ນນະ ເພິ່ນເອົາອັນໃສ່ເຮືອຂ້າມມາໄດ໋ ແບກຂ້າມ. ເຈົ້າກໍແບກຂ້າມໄອ້ເຊມາຄືກັນ? ໂດຍ. ຢູ່ຝັ່ງນັ້ນຄືກັນບໍ່? ໂດຍ. ຄັນບໍ່ມີເຮືອກໍແລ້ວ ໂດຍ. ຄັນມີເຮືອໄປ. ເຈົ້າມີເຮືອເປັນຂອງຕົວເອງບໍ່ເຈົ້າ? ໄປເຮືອຫັ້ນ? ໂດຍ. ບໍ່ ເຮືອຢູ່ບ້ານ. ເຮືອຢູ່ໃນບ້ານ. ໂດຍ. ແບບເຮືອແບບຜູ້ໃດໃຊ້ກໍໄດ້ບໍ່? ໂດຍ ຂໍຂີ່ນຳ. ຂໍຂີ່ໄປນຳເພິ່ນ. ໂດຍ. ເພິ່ນກໍໄປໃຫ້ກໍໄປນຳຫັ້ນນະ. ຄັນໝູ່ບໍ່ໄປກໍບໍ່ໄດ້ໄປເນາະ. ໂດຍ ຢູ່ເຮືອນ. ສົມມຸດວ່າເຮືອໝົດ ກໍຂຶ້ນຢູ່ນີ້ ຢູ່ນີ້. ອອກງອກເບິດລະມັ້ງເຂົ້າເຈົ້າ. ໂອ້ຍ ບໍ່ໄດ້ດອກເນາະ ມັນຫຼາຍມື້ແລ້ວ. ໂດຍ. ມາກິນກໍມັນບໍ່ໄດ້ແລ້ວ ມັນເນົ່າເບິດແລ້ວ. ບໍ່ໄດ້ດອກເຮົາວ່າ. ຖ້າແຕ່ໝູ່ໄປກໍຂໍຂີ່ນຳໝູ່. ມັນເປັນເຮືອພາຍນີ້ບໍ່ ຫຼືວ່າເປັນເຮືອຈັກ? ເຮືອພາຍຫັ້ນແຫຼະ. ບໍ່ແມ່ນ ເຂົາກໍມີກັນເຮືອຈັກ. ຈ້າງເອົາຫັ້ນແຫຼະ 10 ພັນ. ຈ້າງຂ້າມໄປຂ້າມມາຫັ້ນບໍ່? ລຳບາກອີ່ຫຼີເນາະ. ໂດຍ. ຂູດເຂົ້າລຳບາກໄດ໋ ຍັງມາລຳບາກຂ້າມເຮືອຂ້າມເຊອີກ ພີ່ນ້ອງເອີຍ. ນ້ອງໆເພິ່ນຫາໜໍ່ໄມ້ຕິ. ເພິ່ນບໍ່ໄດ້ບອກວ່າຊະຕອນເພິ່ນໄປນະ? ເຮົາໄປຫາໜໍ່ໄມ້. ແຕ່ເຊົ້າເຮົາໄປ. ລ້າງເຮືອໝົດ ເຂົາອັດ. ອໍ ອັນນີ້ເພິ່ນບໍ່ໄປຫານີ້? ເຮົານີ້ແມ່. ອັນນີ້ເຈົ້າ? ໂດຍ. ອໍ ເຈົ້ານະໄປຫາໜໍ່ໄມ້ ແຕ່ວ່າມານະຍັງບໍ່ຮູ້ວ່ານ້ອງເພິ່ນໄປໃສ. ໂດຍ. ເຮົາລະເຂົ້າໃຈວ່ານ້ອງເພິ່ນໄປຫາໜໍ່ໄມ້. ໂດຍ. ບໍ່ແມ່ນເນາະ. ເຮົາແມ່. ແມ່ໄປຫາເນາະ. ໂດຍ. ແຕ່ວ່າມາແຫຼະ ນ້ອງເພິ່ນບໍ່ຢູ່ເນາະ ຈັກໄປໃສ. ຖາມລູກຊາຍນະວ່າໄປໃສ ບໍ່ໄດ້ ຂ້ອຍຢືມລົດຈັກລູກນີ້ ຈັກໄປໃສເຂົາໄປ. ເຈົ້ານະໄປຫາໜໍ່ໄມ້ເນາະ. ໂດຍ. ເຮົາຄິດວ່ານ້ອງເພິ່ນໄປຫາໜໍ່ໄມ້ຍັງບໍ່ມາ. ເຂົາກໍໄປແຕ່ເຊົ້າ. ຖາມລູກຊາຍຢູ່ເຮືອນນີ້ ວ່າໄປໃສເອື້ອຍໄປ. ໂດຍ. ນີ້ເຂົາກໍຢືມລົດລູກ ຈັກໄປໃສເຂົາໄປ. ຢ້ານວ່າລູກສາວທາງນ້ອງຈັນເພິ່ນມາແຫຼະ ຢ້ານວ່າຢາກຊື້ເຄື່ອງ ຊື້ເຄື່ອງຂອງໃຊ້ຫັ້ນນະ ຢ້ານໄປຕະຫຼາດຕະລີແຫຼະ ຢືມລົດເນາະ ມາຍັງບໍ່ມີເຄື່ອງໃຊ້ເຄື່ອງຫຍັງເດ້ ໄປຊື້ເຄື່ອງແລ້ວ. ລູກສາວມາໄດ້ເງິນມາຈັກລ້ານແມ່? ເຂົາວ່າ 3 ລ້ານ. ເພິ່ນໃຫ້ແມ່ 2 ລ້ານ. ເພິ່ນໃຫ້ເຈົ້າ 2 ລ້ານ. ໂດຍ. ເພິ່ນເອົາໄວ້ລ້ານໜຶ່ງເນາະ. ໂດຍ. ນະ 3 ລ້ານ ໄດ້ມາ 3 ລ້ານ ໃຫ້ແມ່ 2 ລ້ານ ນ້ອງເພິ່ນກໍເກັບໄວ້ໃຊ້ສ່ວນໂຕນຳເນາະ. ໂດຍ. ຊື້ບັດເຕີມງອກເຕີມເງິນ ຊື້ເຂົ້າຂອງເຄື່ອງໃຊ້ຫັ້ນແຫຼະ ພີ່ນ້ອງເອີຍ ຜູ້ແສບຜູ້ສາວເພິ່ນເນາະ. ມື້ໃດຊະເພິ່ນຊິເລີ່ມເຮັດຊານເຮັດຫຍັງນີ້? ຈັກເຂົາວ່າບຸນມາແຕ່ພຸ້ນ. ວ່າບຸນກັບມາພຸ້ນແຫຼະເນາະ. ກັບມາ. ອໍ ພຸ້ນແຫຼະ ອີກສອງສາມມື້ພີ່ນ້ອງ. ພໍດີແຫຼະ ວ່າບຸນຂຶ້ນມາແລ້ວກໍຊິໄດ້ຫາຊ່າງເຈາະນຸ່ງເຈາະນ້ຳມາເລີຍ. ໂດຍ. ມີພຽບພ້ອມເລີຍບາດນີ້. ໄດ້ທັງນ້ຳ ໄດ້ທັງຊານ ໄດ້ທັງບັນໄດບາດນີ້. ໂດຍ. ສະບາຍແລ້ວບາດນີ້ ຊິບໍ່ໄດ້ໄປຕັກຢູ່ເຊຢູ່ຫຍັງແລ້ວບາດນີ້. ໂດຍ. ມີແຕ່ຫາເງິນຈ່າຍຄ່າໄຟບາດນີ້. ໂດຍ. ໄຟກໍຍັງຕໍ່ນຳເພິ່ນຢູ່ເນາະ. ໂດຍ. ເອົາກະ ສາຍດຽວນີ້ໃສ່ນ້ຳໃສ່ຫຍັງ ມັນກະທົນ ມັນກະເຖິງຢູ່ບໍ່ໄຟນີ້ເນາະ. ເຮືອນນີ້ກໍຕໍ່ໃນຫຼັງນີ້ຄືກັນເນາະ? ບໍ່ ຕໍ່ແຕ່ເຮືອນລູກໝົດ. ອັນນີ້ກໍລູກໃພ້ ອັນນີ້ກໍລູກໃພ້ໝົດ. ອັນນີ້ເປັນລູກໃພ້ລາວບໍ່? ໂດຍ. ໃພ້ຂອງລູກໝົດ. ອັນນີ້ນະຄືເປັນອ້າຍຂອງຜົວເຈົ້າບໍ່? ຮະ? ນ້ອງ. ເປັນນ້ອງຂອງຜົວເຈົ້າ? ນ້ອງຂອງເຮົາ. ເປັນນ້ອງຂອງເຈົ້າ? ໂດຍ. ລຸງເພິ່ນກໍອ້າຍ ເຮົານ້ອງ. ເຈົ້ານະເປັນນ້ອງຂອງຜູ້ນີ້ບໍ່? ບໍ່ ພຸ້ນລຸງຫັ້ນ ອັນນີ້ນ້ອງ ອັນນີ້. ດັງເຮືອນຫຼັງນີ້ນະ ອັນນີ້ ພຸ້ນເດ້ ເຮືອນລຸງຫຼັງຫັ້ນ ເຮົາຕໍ່ໄຟຫັ້ນ. ພຸ້ນ ພາກໄປພຸ້ນເນາະ. ເດ້ ອັນນີ້ເບິ່ງມາຕົວນີ້. ອັນນີ້ບໍ່? ໂດຍ. ເຮືອນລຸງຫັ້ນ ອັນນີ້ເຮືອນນ້ອງ. ອັນນີ້ເປັນນ້ອງເຈົ້າ? ໂດຍ. ເຮົາເປັນເອື້ອຍ ເຈົ້າເປັນເອື້ອຍ ອັນນັ້ນເປັນອ້າຍ ຜູ້ນັ້ນເປັນອ້າຍເຈົ້າ. ໂດຍ. ດິນທີ່ປຸກຢູ່ນີ້ນະ ເປັນດິນມູນຂອງເຈົ້າບໍ່? ໂດຍ. ມູນຂອງພໍ່ຫັ້ນແຫຼະ ແບ່ງກັນ. ເຮົາຄິດວ່າເປັນມູນທາງຜົວເຈົ້າ. ບໍ່ ບໍ່ແມ່ນເນາະ. ຜົວເຈົ້າກໍຄົນບ້ານນີ້ບໍ່? ບ້ານນີ້. ບໍ່ມີດິນ ນີ້ກໍດິນຂອງພໍ່ ໃຫ້ຂອງແມ່ ກໍອ້າຍ ກໍອ້າຍແບ່ງກັນ. ໂດຍ. ນ້ອງ ນ້ອງຜົວກໍບໍ່ມີ. ໂດຍ. ອັນນີ້ເດ້ນ້ອງຂອງຜົວເຮົາ ພໍ່ອຸດ. ອໍ ນີ້ບໍ່? ໂດຍ. ທີ່ເພິ່ນມາເຮັດຫ້ອງນ້ຳຫ້ອງຫຍັງນີ້ບໍ່? ໂດຍ. ອໍ ນ້ອງຄິງໆ. ໂດຍ. ແຕ່ວ່າດິນຂອງຜົວເຈົ້າບໍ່ມີບໍ່? ບໍ່ມີ. ບໍ່ມີ. ມີແຕ່ນ້ອງເຂົານະຢູ່ນຳກັນນັ້ນແຫຼະນະ. ເຂົາກໍຢູ່ຕ່າງຫາກ ເຂົາບໍ່ໄດ້ໃຫ້. ແບບຄົນທີ່ວ່າມາຢູ່ນຳເມຍນະ ເພິ່ນບໍ່ແບ່ງໃຫ້ບໍ່? ໂດຍ. ບໍ່ ກໍເຮົາຊິຄິດວ່າເປັນອັນຂອງຜົວເຈົ້ານະ ເພາະວ່າຢູ່ທາງນີ້ນະ ສ່ວນຫຼາຍແບບວ່າເອົາລູກເອົາຜົວນີ້ ຄືຕ້ອງຜູ້ຍິງນີ້ໄປຢູ່ນຳຜົວຫຼາຍ ສ່ວນຫຼາຍເນາະ. ນີ້ຫາລາວຖືກ ນີ້ກໍຫ້ອງພໍ່ແມ່ນີ້ກໍແບ່ງກັນ ແບ່ງໃຫ້ນ້ອງ. ກະ ກໍແລ້ວແຕ່ແບບທັງພໍ່ທັງແມ່ຢາກແບ່ງໃຫ້ຄືກັນ ອັນນີ້ກໍເນາະ. ໂດຍ ຄັນຄືພໍ່ແມ່ບໍ່ແບ່ງໃຫ້ກໍໃຫ້ແຕ່ລູກຊາຍຜູ້ດຽວແລ້ວກໍແລ້ວບໍ່? ແລ້ວຫັ້ນແຫຼະ. ມັນກໍເສຍປຽບຜູ້ເປັນລູກຜູ້ຍິງເດ້ນີ້ເນາະ. ຜູ້ໃດກໍຢູ່ນຳກັນຫັ້ນ ກໍມີຢູ່ດິນ ບໍ່ໄດ້ຫຼາຍ. ຄືນ້ອງຫົວນ້ອງຈັນນີ້ ຄັນເພິ່ນໄດ້ຜົວ ເພິ່ນກໍໄປຢູ່ເຮືອນຜົວພຸ້ນແຫຼະນີ້ເນາະ. ຢູ່ເຮືອນຜົວຫັ້ນແຫຼະ ບໍ່ໄດ້ຢູ່ເຮືອນຜົວກໍໃຫ້ເຂົາໄປສູ່ຫັ້ນແຫຼະ ຜູ້ດຽວແມ່. ຄັນວ່ານັ້ນກໍມີແຕ່ວ່າໃຫ້ທາງຜົວມາສູ່ພີ້ກໍໄດ້ເນາະ. ໄດ້. ໄດ້ຄືກັນເນາະ. ໂດຍ. ເພາະວ່າຄັນໃຫ້ນ້ອງເພິ່ນໄປແລ້ວແຮ່ງຊິລຳບາກແລ້ວເຈົ້າ. ລຳບາກ. ເພາະວ່າລູກຊາຍກໍຍັງນ້ອຍໆນະ. ລູກຊາຍຍັງນ້ອຍ. ພັດທາງບ້ານເຮົາບັດເປັນແນວນີ້ໄດ໋ ຄັນມີແຕ່ທາງຜູ້ຊາຍນີ້ມາສູ່ທາງຜູ້ຍິງ ມາຢູ່ທາງນີ້ໄດ໋. ສ່ວນຫຼາຍ. ນີ້ກໍສູ່ກໍໄດ້ຢູ່ ວ່າຮີດເຮົາສ່ຳກັນນັ້ນແຫຼະ. ເຮົາກໍຢາກເອົາ ຜູ້ຍາກກໍຢາກເອົາເມືອຢູ່ເຮືອນ. ສ່ວນຫຼາຍນີ້ມີແຕ່ທາງຜູ້ຊາຍນີ້ຊິໄດ້ມາຢູ່ນຳເມຍທາງບ້ານເຮົານະ. ຄັນສົມມຸດວ່າຊິເອົາເມຍເມືອຢູ່ເຮືອນ ເມືອລ້ຽງປູ່ລ້ຽງຍ່ານີ້ ຄ່າດອງເພີ່ມຂຶ້ນຫຼາຍແລ້ວ. ຈາກ 20 ລ້ານກໍເປັນ 30 ປາຍລ້ານພຸ້ນລະ. ແມ່ນ. ອັນນີ້ກໍບໍ່ມີໃຜຢູ່ນຳແມ່ ໃຜຈະໄດ້ກໍສູ່ຢູ່ເຮືອນນັ້ນແຫຼະລູກ. ບໍ່ໃຫ້ເມືອແລ້ວຢູ່ເຮືອນຜົວ. ໃຫ້ຢູ່ພີ້ເບິດສອງເນາະ. ໂດຍ. ແມ່ຢູ່ແພເຮັດນັ້ນແຫຼະ ໃຫ້ຜູ້ດຽວເຖົ້າແລ້ວ. ເມື່ອຍເນາະ ໂດຍ ເຖົ້າແລ້ວ. ຄັນແມ່ນໃຜຢາກໄດ້ກໍຕ້ອງມາສູ່ ໂດຍ ຢູ່ເຮືອນເນາະ. ໂດຍ. ບໍ່ ແລ້ວບໍ່ໃຫ້ເມືອແລ້ວຢູ່ເຮືອນ ໂດຍ ປູ່ເຮືອນຍ່າເນາະ. ໂດຍ. ໃຜກໍໄດ້ມາສູ່. ເຂົາບໍ່ຢາກສູ່ກໍແລ້ວ. ກໍຂຶ້ນຢູ່ກັບທາງລູກສາວນຳອີກແຫຼະເນາະ. ໂດຍ. ຄັນລູກສາວວ່າຕັດສິນໃຈຊິເມືອຢູ່ພຸ້ນກໍຫ້າມບໍ່ໄດ້ອີກເນາະ. ຫ້າມບໍ່ໄດ້ຫັ້ນແຫຼະ. ຕາມໃຈລູກ. ມີແຕ່ຖ້າອັນ ໂດຍ ຖ້າທາງລູກຊາຍໃຫຍ່ພຸ້ນແລ້ວ. ໂດຍ ໃຫ້ລູກວ່າຄິດວ່າແພງແມ່ ເຮົາກໍຢູ່ຢູ່ເດ້. ບໍ່ໄດ້ແພງແມ່ກໍຢູ່ ໂດຍ ເຮືອນຜົວກໍແລ້ວ. ເຮົາບໍ່ໄດ້ຫ້າມ. ຕາມໃຈລູກ. ໂດຍ. ລູກວ່າບໍ່ມີໃຜເຮັດໄຮ່ເຮັດສວນແມ່ຜູ້ດຽວແມ່. ໂດຍ. ແຕ່ແມ່ບໍ່ແພງ. ແມ່ກໍເຖົ້າແລ້ວເນາະ. ໂດຍ. ເຮັດຜູ້ດຽວອີກ ຍັງລຳບາກແຫຼະ. ລຳບາກຫັ້ນນະ ໃຜໄດ້ກໍສູ້ນະ. ໂດຍ. ລູກກໍວ່າຢູ່ ຂ້ອຍກໍໄດ້ກໍສູ້. ເພິ່ນກໍເວົ້າແລ້ວ. ໂດຍ. ອໍ ທາງນ້ອງເພິ່ນກໍເວົ້າຢູ່ບໍ່? ໂດຍ. ວ່າຢູ່ເຮືອນຜົວມັນລຳບາກລູກເອີຍ. ບໍ່ໄດ້ຢູ່ບໍ່ໄດ້ກິນ. ຮ້າຍຕະຫຼອດ ຄືເຂົາວ່າຫັ້ນ. ອໍ ຜົວທີ່ເພິ່ນປະຫັ້ນບໍ່? ໂດຍ. ແຕ່ຕອນນັ້ນ ຕອນທີ່ເພິ່ນທັນໄດ້ປະນີ້ ເພິ່ນມາຢູ່ເຮືອນຜົວພຸ້ນບໍ່? ໂດຍ. ຢູ່ເຮືອນຜົວຫັ້ນ. ແລ້ວປະກັນ ແລ້ວທາງນ້ອງຫົວກໍເລີຍເອົາລູກມາຢູ່ພີ້. ໂດຍ. ແລ້ວບັດນີ້ນ້ອງເພິ່ນໄປວຽງ ແລ້ວເພິ່ນໃຫ້ເຈົ້າລ້ຽງລູກບໍ່? ໂດຍ. ແລ້ວບັດນີ້ທາງຜົວລາວນະ ມາເອົາບໍ່? ອີຫົວຫັ້ນກໍນອນຢູ່ນີ້ຫັ້ນແຫຼະ ຢູ່ຫັ້ນນັ້ນ ເຮົາກໍໄປໄລ່ງົວ. ວ່າກໍຖາມຢູ່ບ້ານຢູ່ໃສ ຈະເຫັນຫຼານເຮົາຜູ້ນີ້ ຜົວມັນເມືອແລ້ວ ລັກແລ້ວລູກມັນ. ເພິ່ນມາລັກເອົາເມືອ ບໍ່ໄດ້ບອກເຈົ້າເລີຍ? ໂດຍ. ເຮົາກໍແຈ້ງໃນບ້ານຫັ້ນແຫຼະ. ອັນນັ້ນເຮົາໄປບອກ. ແບບບໍ່ບອກເລີຍເນາະ. ໂດຍ ເຮົາກໍໂທຫາຫົວ. ວ່າຢ່າສັ່ງມື້ເດືອນນີ້ເຮົາເມືອ. ຈັກໜ້ອຍມັນເວົ້າ ເຮົາວ່າເຮົານີ້ໃຫ້ຜົວມັນຫັ້ນແຫຼະ. ເຮົາບໍ່ໄດ້ໃຫ້ຜົວລາວນະ. ຈັກໜ້ອຍຊິວ່າແມ່ຕັ້ງໃຈໃຫ້ເມືອເນາະ. ເຮົາກໍໄລ່ງົວຢ້ານຫຼານນອນ ຢ້ານຕື່ນແບບນີ້. ເຮົາກໍໄລ່ງົວຢູ່ປ່າຫັ້ນ. ມາຖາມໝູ່ຢູ່ບ້ານຢູ່ໃສ ແຕ່ເຫັນຫຼານເຮົາ ຂໍໄປແລ້ວ ລູກເຂີຍຕົວເມືອແລ້ວ. ບໍ່ບອກຈັກຄຳເລີຍເນາະ. ໂດຍ ເຮົາກໍແຈ້ງໃນບ້ານນັ້ນແຫຼະ. ຄືໄດ້ຍິນທາງນ້ອງຫົວເພິ່ນວ່າ ເວລາໄປຫານີ້ ເພິ່ນບໍ່ໃຫ້ໄປ ເພິ່ນບໍ່ໃຫ້ໄປຢ້ຽມເລີຍເນາະ. ໃຫ້ຂະໜົມແລ້ວບໍ່ໃຫ້. ວ່າຈະໃຫ້ຂຶ້ນເຮືອນແທ້ໆ ບໍ່ ລູກກໍລະ ຍ່າມັນວ່າບັກຄະລັບຂຶ້ນເຮືອນຫັ້ນນະ. ເອົ້າ ບັດລູກເຂີຍເຈົ້າຂຶ້ນມາເອົານີ້ ມັນບໍ່ຄະລຳບໍ່ຊະ? ເຮົາກໍເວົ້າຄືກັນ ວ່າຢາກໄດ້ໝູ ເຮົາວ່າ ເຂົາກໍໃຫ້ໝູ. ເຂົາເອົາໃຫ້ໝູບັດນີ້. ໂດຍ. ໂຕກໍຮີດ ເຮົາກໍຮີດຄືກັນ. ເພິ່ນມາເສຍໃຫ້ຮຽບຮ້ອຍແລ້ວເນາະ. ໂດຍ. ເຮົາກໍໄປ ໄປແລ້ວ ແຈ້ງກັນໃນບ້ານນັ້ນນະ. ໂດຍ ໂດຍ ໂດຍ. ເຮົາເຫັນຫົວໝາແມ່ມາ ຫົວຫັ້ນໄປຢາມລູກຫັ້ນ ເຂົາກໍເອົາໄປ. ເຂົາບໍ່ໃຫ້ຢ້ຽມເລີຍ. ບໍ່ໃຫ້ຢ້ຽມ. ໂອ້ ຕາດີໂຕນເນາະພີ່ນ້ອງ. ຫົວກໍໄຫ້ລ້າໆຊື່ໆ ໄຫ້ ຊື້ຂະໜົມກໍເຂົາບໍ່ໄດ້ໃຫ້. ຊື້ຂະໜົມໄປເຂົາກໍບໍ່ໃຫ້ ກໍເມືອກັບອີກຂະໜົມ. ເຂົາບໍ່ໃຫ້ພໍ້ລູກຊ້ຳຕິ. ບໍ່ໃຫ້ເຕັດໃຫ້ໄດ້ລູກ. ອີຫຍັງນະ? ນັ້ນຫົວວ່າຢູ່ເຮືອນຜົວລຳບາກ ຜູ້ໃດກໍຢາກໄດ້ກໍສູ້ເອົາ. ໂດຍ ໂດຍ. ມາແລ້ວບໍ່? ໄດ້ຍິນສຽງລົດຈັກມາແລ້ວ. ຮະ ໃສ? ອໍ ໂທ້ ຜູ້ ມາແຕ່ໃສນະ? ຮະ? ບ້ານແກ້ງຫຼວງ. ໂທ້ ເປື້ອນເບິດເລີຍເນາະ. ຫວາຍບໍ່? ແມ່ນ. ໂອ້ຍ ໂອເຄ ລົງໄປເບິ່ງນ້ອງເພິ່ນກ່ອນ ເພິ່ນວ່າ ປໍ ເກັ່ງອີ່ຫຼີຊຸເຈົ້າກະເນາະ. ອຶບ ໂດຍ ສະບາຍດີເດີ. ໂດຍ ອີຫຍັງ ລົ້ມບໍ່? ຮະ? ໂອ້ ເກັ່ງອີ່ຫຼີເຈົ້າກະເນາະ ຂັບລົດນີ້ກະ. ອັນທີ່ສັ່ງຫັ້ນນະ. ແມ່ນ. ໂອ້ຍ ມັນກິນໄດ້ຢູ່ບໍ່ລະນາງ ຄືເປື່ອຍໄວ້ແລ້ວ. ພີ່ນ້ອງເອີຍ ປຽກໆ ມັນເນາະ. ໂອ້ ຂີ້ຕົມພຸ້ນ ຕິດໄປເລີຍພີ້. ຂີ້ຕົມດີດໃຊ່ບໍ່? ແມ່ນ. ໂອ້ຍເນາະ ໄປລ້າງກ່ອນ. ໂອ້ ມັນຊິດີດຢູ່ບໍ່ລະວະ? ມີຫຍັງດີດ? ມີ ກາເຟນີ້ນະ. ມັນບໍ່ແມ່ນແນວດີດ. ເອົ້າ ກາເຟມັນດີດຢູ່ແລ້ວ. ໂອ້ຍເນາະ ຍັງມາ ນ້ອງເພິ່ນຊື້ມາຝາກບໍ່? ບໍ່ ຝາກນ້ອງເພິ່ນຊື້ ບໍ່ໄດ້ແມ່ນ ອໍ ບໍ່ໄດ້ໃຫ້ນ້ອງເພິ່ນຊື້ມາຝາກ ຝາກນ້ອງເພິ່ນຊື້. ອໍ ໂດຍ ໂດຍ ໂດຍ. ຕ້ອງເອົາເງິນໃຫ້ນ້ອງລາວອີກເດ້ນີ້ນະ. ບໍ່ໄດ້ເດ້ພີ່ນ້ອງເອີຍ. ຈ່າຍແດ່ເດີ. ຮະ? ອັນນີ້ບໍ່ທີ່ເຈົ້າວ່າຝາກຊື້ນະ? ເອົ້າ ຕອນຝາກຊື້ບໍ່ຄືບໍ່ເຫັນເວົ້າໃນນັ້ນບັດນີ້ ບໍ່ວ່າຫຼາຍ. ບໍ່ ຈະລ້ຽງຂ້ອຍເດີ. ວ່າຕອນຝາກຊື້ວ່າ ນ້ອງເພີ່ມໃຫ້ຂ້ອຍຝາກຊື້ນຳເດີວ່າ. ເອົ້າ ກໍຝາກຊື້ ຈັກແນວຝາກຊື້ນຳໃຜເນາະ. ຂົມ. ມັນບໍ່ຂົມ. ທັງຂົມທັງເຄັມ. ຢ່າຟ້າວເດີວ່າຊັ້ນ. ອີຫຍັງ ຢ່າຟ້າວເດີ ຢ່າຟ້າວເດີຢູ່. ເດີ ອ່ະເນາະ ພີ່ນ້ອງເອີຍ ດຽວໃຫ້ນ້ອງເພິ່ນປ່ຽນໂສ້ງປ່ຽນເສື້ອກ່ອນ. ຂີ້ຕົມ ຂີ້ຕົມເຕັມຢູ່. ອີຫຍັງອັນນີ້ລຸງ? ອໍ ລູກເດືອຍ. ລູກເດືອຍ. ພາສາໄທເອີ້ນລູກເດືອຍ ພາສາລາວເຮົາບໍ່ຮູ້ວ່າເອີ້ນ ໝາກເດືອຍ. ໝາກເດືອຍເນາະ. ພາສາລາວເຮົາມາເອີ້ນໝາກເດືອຍ. ໂດຍ. ພາສາໄທເອີ້ນລູກ ບໍ່ແມ່ນມັນບູດເບິດແລ້ວບໍ່? ຈັ່ງວ່າອັນນີ້ກໍໄດ້ ມັນອ່ອນ. ທີ່ວ່າຈັນເອົາມາວານນີ້ເຫັນບໍ່? ຊິແມ່ນແຫຼະ. ນີ້ໂຕແກ່ມັນກໍນີ້ນະ. ເພາະມັນແກ່ຫຼາຍກໍບໍ່ແຊບແລ້ວ ມັນຕ້ອງກາງໆ ຕ້ອງກາງໆ ໜ້ອຍໜຶ່ງ. ຍັງຢູ່. ເອົາຊະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄປພຽງສ່ຳນີ້ກ່ອນ. ສະບາຍດີເດີລຸງເຮີມເດີ. ໂດຍ ໄປພີ່ນ້ອງເອີຍ ພົບ ໂດຍ ໂດຍ. ເອົາ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ສະບາຍດີເດີ.